ກາບສະບາຍດີບັນດາທ່ານຜູ້ຊົມທຸກທ່ານເນາະ, ສະບາຍດີທຸກຄົນ. ສຳລັບຄລິບວິດີໂອນີ້ ເຮົາເກັບພາບບັນຍາກາດເນາະ ແລ້ວເຮົາມາບັນຍາຍເອົາໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ພາບນີ້ນີ້ຢູ່ເຂດໃຈກາງເມືອງຫຼວງຂອງລາວເຮົາເລີຍແຫຼະ, ຢູ່ທີ່ນະຄອນຫຼວງວຽງຈັນເນາະ. ອັນນີ້ຢູ່ທີ່ຖະໜົນລ້ານຊ້າງ ເຂດປະຕູໄຊ. ບັນຍາກາດຍາມແລງໆ ຢູ່ບ້ານເຮົາ ເມືອງເຮົາປັດຈຸບັນ. ດອກໄຟສອງຂ້າງທາງງາມເນາະ ຍາມນີ້. ປະຕູໄຊ ສັນຍະລັກຄວາມເປັນລາວຂອງເຮົາອີກໜຶ່ງຈຸດເນາະ ທີ່ໄດ້ມາທ່ຽວເມືອງລາວກໍຕ້ອງໄດ້ມານີ້ແຫຼະ ປະຕູໄຊນີ້ແຫຼະທຸກຄົນເອີຍ. ໂຕນີ້ເປັນສັນຍະລັກສື່ເຖິງເມືອງລາວເຮົາ ວ່າມາຮອດວຽງຈັນແລ້ວນີ້ ປະຕູໄຊ ທາດຫຼວງບໍ ແມ່ນຫຍັງຕ່າງໆ ກໍວ່າກັນໄປ. ອັນນີ້ເປັນບັນຍາກາດຢູ່ທີ່ຖະໜົນລ້ານຊ້າງ ຖະໜົນເອກໃຈກາງເມືອງຫຼວງລາວໃນປັດຈຸບັນ ໃນປີ 2025 ເນາະ. ເສົາໄຟເຍືອງທາງສອງຂ້າງນີ້ກໍເປັນໂຄງການຊ່ວຍເຫຼືອລ້າເນາະ ຈາກລັດຖະບານແຫ່ງ ສປ ຈີນ ເພິ່ນສ້າງ. ອັນນີ້ເປັນບັນຍາກາດຍາມແລງ. ດຽວເຮົາຍັງພາທຸກທ່ານໄປເຂດຖະໜົນເສດຖາທິລາດທຸກຄົນ, ແຕ່ວ່າເຮົາຈະເກັບຈາກຈຸດນີ້ໄປໃຫ້ທຸກທ່ານໄດ້ເບິ່ງເປັນໄລຍະໆໄປ, ເບິ່ງການສ້າງສາພັດທະນາຢູ່ບ້ານເຮົາເນາະ. ຫຼາຍຈຸດຫຼາຍບ່ອນຫຼາຍທີ່ກຳລັງໄດ້ຮັບການປັບປຸງສ້ອມແປງຂຶ້ນໃໝ່ຫຼາຍໆຢ່າງເນາະ. ອີກຢ່າງນັກລົງທຶນກະເຂົ້າມາເຮັດມາສ້າງຢູ່ບ້ານເຮົານັບມື້ຫຼາຍຂຶ້ນຄືດຽວ. ເຊັ່ນວ່າຕຶກອາຄານສູງນີ້ມີຫຼາຍຈຸດທີ່ກຳລັງເກີດຂຶ້ນຢູ່ໃນນະຄອນຫຼວງວຽງຈັນເຮົາໃນປີ 2025 ນີ້ເນາະ. ມັນກໍມີຜົນກະທົບມາຫຼາຍຢ່າງຢູ່. ຜົນກະທົບໂຄວິດ-19 ອັດຕາເງິນເຟີ້ເນາະ, ຄ່າຄອງຊີບ ສິນຄ້າມັນຫຍັງ ເສດຖະກິດຂອງໂລກເນາະ ມັນປັ່ນປ່ວນໄປ ປັ່ນປ່ວນປັ່ນປ່ຽນໄປຕາມການເວລາ. ສະນັ້ນແລ້ວ ລາວເຮົາກໍໄດ້ຮັບຜົນກະທົບຫຼາຍຢ່າງຢູ່. ຍົກຕົວຢ່າງຄືທາງປະເທດສະຫະລັດອາເມລິກາເນາະ ເພິ່ນໄດ້ຂຶ້ນພາສີແມ່ນຫຍັງຕ່າງໆເນາະ ກໍເຮັດໃຫ້ແບບນີ້ໄປອີກ ກໍໄດ້ຮັບຜົນກະທົບຕາມໆກັນໄປ ບໍ່ແມ່ນແຕ່ລາວເຮົາເນາະ ທົ່ວໂລກ. ແລ້ວບັດນີ້ຄ່າເງິນເຟີ້ ຄ່າຄອງຊີບຢູ່ບ້ານເຮົາ ມັນກໍໄດ້ຮັບຜົນກະທົບຫຼາຍຢ່າງຢູ່ທຸກຄົນ. ຄ່າຄອງຊີບສູງ ຄ່າແຮງຖືກເນາະ ແຕ່ເພິ່ນກໍກຳລັງປັບປຸງໃຫ້ມັນດີຂຶ້ນໄປ ໃຫ້ມັນເພື່ອການຢູ່ລອດເນາະ. ບ້ານເຮົານີ້ຄ່າແຮງຍັງຖືກຢູ່ ແຕ່ວ່າຄ່າເຮົາຊື້ຢູ່ຊື້ກິນຫັ້ນແພງຫຼາຍ. ແຕ່ມັນຖືກສຳລັບຄົນທີ່ມາທ່ອງທ່ຽວທຸກຄົນ. ຍົກຕົວຢ່າງຜູ້ທີ່ເພິ່ນມີເງິນ ອັດຕາເງິນຄ່າຂອງເພິ່ນນັ້ນສູງ ແລ້ວມາທ່ຽວປະເທດເຮົາແລ້ວແມ່ນຖືກ, ແຕ່ວ່າມັນແພງສຳລັບຄົນລາວເຮົາ ເພາະວ່າລາຍໄດ້ຂອງເຮົາໜ້ອຍເດ້, ລາຍໄດ້ຂອງເພິ່ນນັ້ນມັນຫຼາຍ ມັນກໍເລີຍເປັນສິ່ງແບບນັ້ນຫັ້ນນະ. ຍົກຕົວຢ່າງນີ້ ອາຫານຢ່າງໜຶ່ງນີ້ ເຂົາເຈົ້າກິນຢູ່ປະເທດເຂົາເຈົ້ານີ້ ຍົກຕົວຢ່າງເນາະ ອັນນີ້ຍົກຕົວຢ່າງເດີທຸກຄົນ 50,000 ກີບຖ້ວຍໜຶ່ງເນາະ ຕໍ່ຖ້ວຍຊີ້ນະ ຢູ່ບ້ານເຂົາເຈົ້ານະ. ແຕ່ວ່າເຂົາມາກິນຢູ່ບ້ານເຮົາເບິດ 30,000 ກີບ ແມ່ນຫຍັງປະມານນີ້ ມັນກໍຖືກມາແບບນັ້ນເນາະ ເພາະວ່າຄ່າເງິນເຂົາເຈົ້າມັນສູງກວ່າເງິນເຮົານະ. ຍົກຕົວຢ່າງເງິນໄທນີ້ມາແຕກເອົາເງິນລາວເຮົານີ້ 3-4,000 ບາດນີ້ໄດ້ເປັນລ້ານກີບ ແມ່ນຫຍັງປະມານນີ້ໄປເນາະ. ອັນນີ້ກໍຖືວ່າເປັນແບບນັ້ນ ແຕ່ວ່າເພິ່ນກໍແກ້ໄຂມາໄດ້ຫຼາຍໆຢ່າງລະ. ອັນນີ້ມັນກໍຄືທຸກທ່ານເຫັນຜ່ານມາເນາະ ສະພາບເສດຖະກິດຢູ່ບ້ານເຮົາມັນຄືຜ່ານມາຫັ້ນແຫຼະ ກໍຜ່ານມາໄດ້ໄລຍະໜຶ່ງແລ້ວ ຄືຊ່ວງທີ່ນ້ຳມັນຂາດແຄນສຸດແລ້ວຫັ້ນເນາະ ອັດຕາເງິນເຟີ້ເງິນຫຍັງຫັ້ນ ອັນນັ້ນແຫຼະເປັນສິ່ງທີ່ວິກິດເນາະ ແຕ່ເພິ່ນສາມາດຟື້ນຟູແກ້ໄຂມາໄດ້ແລ້ວ. ນີ້ກໍຖືວ່າເປັນໜ້າຍິນດີ ແລະກໍຊົມເຊີຍທາງຂັ້ນເທິງເພິ່ນເນາະ ເພິ່ນເຮັດແບບນັ້ນ. ແລ້ວກໍຍັງມີຫຼາຍໆຢ່າງທີ່ເພິ່ນກຳລັງເລັ່ງແກ້ໄຂຢູ່. ອັນນີ້ກໍເຮົາກໍດຳລົງຊີວິດຕໍ່ໄປເນາະ ເຮັດຈັ່ງໃດເພິ່ນກໍພະຍາຍາມຢູ່. ເສດຖະກິດບ້ານເຮົາມັນກໍ ເພິ່ນກໍແກ້ໄປສຸດມືຫັ້ນແຫຼະ ໃຫ້ມັນຖືກ ໃຫ້ມັນຢູ່ໄດ້ເນາະ. ຄືຊຸມື້ນີ້ໝີ່ຫໍ່ໜຶ່ງນີ້ 7-8,000 ກີບເນາະ ນີ້ລາຍໄດ້ເພິ່ນໜ້ອຍ ຊື້ຢູ່ຊື້ກິນເພິ່ນຫຼາຍ ແມ່ນຫຍັງປະມານນີ້ຫັ້ນນະ ມັນກະເຮັດໃຫ້ເປັນແບບນັ້ນ. ແຕ່ບາງຄົນເຂົ້າມາຢູ່ອາໄສຢູ່ໃນວຽງຈັນນີ້ ມາເຊົ່າຫ້ອງແຖວຢູ່ຫາເງິນຫາຄຳເນາະ. ຍົກ ຕົວຢ່າງເງິນເດືອນ 4 ລ້ານກີບ, ເງິນ 4 ລ້ານກີບ 5 ລ້ານກີບນີ້ຖືວ່າຫຼາຍແລ້ວເດ້ທຸກຄົນ. ໝູ່ເຮົາເຈົ້າຂ້ອຍນີ້ນະ ແລ້ວມາເຊົ່າຫ້ອງແຖວອີກ ເດືອນໜຶ່ງລະລ້ານອີກ, ຊື້ຢູ່ຊື້ກິນອີກ ແບບນີ້ນະທຸກຄົນ. ອັນນີ້ເຮົາເຫັນຫຼາຍ ມີຫຼາຍເນາະ ຈະພໍແຕ່ໄດ້ຢູ່ໄດ້ກິນແບບນີ້ມີຫຼາຍເດ້. ເຮັດມັນເປັນມະນຸດເງິນເດືອນນີ້ນະ, ແຕ່ວ່າຖ້າເຮັດທຸລະກິດນັ້ນ ກໍຈະເວົ້າໄປອີກແບບໜຶ່ງ. ແຕ່ຜູ້ຂາຍແຮງງານແບບນີ້ນີ້ ຈະໄດ້ປະມານນັ້ນ ຈຸນເຈືອມາໄດ້ປະມານນັ້ນ. ຖ້າຜູ້ຫາເກັ່ງກໍໄດ້ຫຼາຍເນາະ. ແຕ່ຜູ້ສາວຜູ້ອອກແຮງງານໝູ່ເຮົາເຈົ້າຂ້ອຍນີ້ນະ ເພາະວ່າພົນລະເມືອງຄົນນີ້ເປັນຊົນຊັ້ນກາງມັນຫຼາຍເນາະ ເລື່ອງຄ່າຫາຢູ່ຫາກິນທຳມະດານີ້ນະ. ເປັນພະນັກງານບໍ ອັນນັ້ນກໍເວົ້າໄປອີກແບບໜຶ່ງ, ໝູ່ເຮົາເຈົ້າຂ້ອຍກໍເວົ້າໄປອີກແບບໜຶ່ງເນາະ. ສະນັ້ນແລ້ວມັນກໍຍັງສູງຢູ່ເດ້, ຢ່າວ່າບໍ່ສູງເດ້ທຸກຄົນ. ໄດ້ມາສ່ຳນັ້ນ ຄ່າຄອງຊີບມັນສູງ ລາຍໄດ້ມັນຕ່ຳ ມັນບໍ່ກຸ້ມຢູ່ກຸ້ມກິນ ພໍແຕ່ຈຸຈະຈຸຈະໄປແບບນີ້ນະ ເຮັດໃຫ້ບໍ່ມີເງິນມີຄຳໄປ. ຜູ້ທ້ອນແທ້ທ້ອນວ່າກໍຈຶ່ງພໍມີເນາະ. ຕາມໃດຜູ້ໃດມັກຫຼິ້ນມັກເລາະມັກທ່ຽວ ແຫ້ງແລ້ວເລີຍ ບໍ່ມີເງິນເກັບເລີຍ. ອັນນັ້ນ ບາງດີບໍ່ດີນີ້ຕິດລົບຊ້ຳນະ. ອັນນີ້ບັນຍາກາດຢູ່ເຂດເມືອງຈັນທະບູລີທຸກຄົນ ເຂດນີ້ນະ. ເຮົາຈະເກັບໄປເຂດທາງໜ້ານີ້ ເຂດສວນນ້ຳພຸເນາະ ແລ້ວກໍເຂົ້າສູ່ຖະໜົນສິດຖາທິລາດ ເຂດທີ່ເພິ່ນກຳລັງສ້ອມແປງຢູ່ຫັ້ນ ຖະໜົນຫົນທາງທີ່ເພິ່ນກຳລັງປັບປຸງຢູ່ຫັ້ນ ວ່າອັບເດດຕອນກາງຄືນນີ້ມັນຈະເປັນຈັ່ງໃດຫັ້ນນະ. ສ່ວນຫຼາຍເຮົາຈະມາແຕ່ຕອນກາງຄືນ ຕອນມື້ຫົວແລງເນາະ ແຕ່ວ່າອັນນີ້ເປັນຕອນກາງຄືນ ມັນໃກ້ຈະຄືນແລ້ວແຫຼະ ຕອນນີ້ກໍປະມານ 6 ປາຍ 7 ໂມງເລີຍເນາະ ແຕ່ວ່າມັນຍັງບໍ່ຄ່ຳຊື່ທຸກຄົນ. ແຕ່ວ່າໄຟມັນຫຍັງຕ່າງໆນີ້ເພິ່ນໄຕ້ແລ້ວເນາະ ເພິ່ນໄຕ້ໝົດແລ້ວ ຖະໜົນຫົນທາງ ເຮືອນ ຮ້ານມັນຫຍັງຕ່າງໆທີ່ເພິ່ນໃຊ້ໄຟ. ອັນນີ້ເປັນຈຸດແລນມາກໃຈກາງເມືອງຫຼວງຂອງນະຄອນຫຼວງວຽງຈັນເຮົາເນາະ ເມືອງຫຼວງຂອງລາວ ທຸກຄົນ ໃນປີ 2025 ກາງປີ 2025 ເນາະ ກາງມາປາຍໆແລ້ວແຫຼະ ນີ້ມັນກໍເດືອນ 7 ແລ້ວເນາະ. ຖະໜົນສາມແສນໄທໂຕນີ້ນະ ຊ່ວງສົງການນີ້ ໂອ້ ຄົນເຕັມຢູ່ຂອບເຂດນີ້ນະ ມ່ວນຫຼາຍ ຫຼິ້ນນຳມ່ວນຊື່ນເນາະ. ສົງການບຸນປີໃໝ່ລາວ ເຮົາຊິຂ້າມທາງ ລໍຂ້າມທາງແລ້ວໄປຕໍ່ໃສ່ເຂດຖະໜົນເສດຖາທິລາດ ເບິ່ງການປ່ຽນແປງ ການປັບປຸງເສັ້ນທາງ. ນີ້ ອັນນີ້ຄົນຕ່າງປະເທດເດ້ ອັນນີ້ເພິ່ນມາຢູ່ບ້ານເຮົານີ້ກະຫຼາຍເນາະ. ບາງຄົນບາງທ່ານເພິ່ນກໍມາເປີດຮ້ານກິດຈະກອກກິດຈະການ ແມ່ນຫຍັງຫຼາຍຢ່າງຢູ່. ໂອ້ ແມ່ນຫຍັງປະມານນີ້ເນາະ. ທາງໜ້າເຮົານີ້ເປັນຈຸດນ້ຳພຸທຸກຄົນ. ຢູ່ເຂດນີ້ມີໂຮງແຮມ ຮ້ານອາຫານ ບ້ານພັກຫຼາຍທຸກຄົນ. ຖ້າທ່ານໃດມາເລາະຊົມຕົວເມືອງລາວເຮົາ ແມ່ນມາເຂດນີ້ແມ່ນຍັງຊົງແບບເອກະລັກແບບລາວໆຢູ່ເນາະ. ອາຫານລາວໆ ເຮືອນພັກແບບແມ່ນຫຍັງຕ່າງໆ ຊົງລາວເດີມຢູ່. ແຕ່ຖ້າຢາກໄປແບບສະໄຕຈີນ ຕ້ອງໄປເຂດຊັງຈຽງເນາະ. ຊັງຈຽງຈະເປັນເຂດເສດຖະກິດຂອງຈີນອັນນັ້ນ. ແຕ່ວ່າຢູ່ຈຸດນັ້ນກໍຈະບໍ່ເຫັນຫຼາຍດອກ. ຈຸດນີ້ນີ້ ເຂດເມືອງຈັນທະບູລີນີ້ຈະເຫັນນັກທ່ອງທ່ຽວທາງຢູໂຣບຫຼາຍ. ຢູໂຣບບໍ ໄທບໍ ແມ່ນຫຍັງຕ່າງໆເນາະ ຫວຽດນາມບໍ ແມ່ນຫຍັງປະມານນີ້ນະ. ແຕ່ວ່າຢູ່ຊັງຈຽງນີ້ສ່ວນຫຼາຍຈະເປັນຄົນຈີນລ້ວນໆ ເຂດນັ້ນນະ. ເຂດເສດຖະກິດຄົນຈີນມາອາໄສຢູ່ເນາະ ທຳມາຄ້າຂາຍ. ແຕ່ເຂດນີ້ຄົນລາວເຮົາຢູ່ເອງ ເຂດນີ້ນະ ຄົນລາວເຮົາ ແລ້ວກໍຄົນໄທ ຄົນຕ່າງປະເທດປະປົນຢູ່. ເຂດນີ້ມີກິດຈະການຂອງຄົນໄທ ຄົນຕ່າງປະເທດ ຄົນຫວຽດນາມບໍ ຄົນປະເທດອື່ນໆເນາະ ທີ່ເພິ່ນມາເຮັດຢູ່ເຂດນີ້. ຄົນຈີນກໍມີ ແຕ່ຍັງບໍ່ຫຼາຍເນາະ. ແມ່ນຫຍັງປະມານນີ້ໄປຫັ້ນນະ. ຕຶກອາຄານເຂດນີ້ ເຂດສວນນ້ຳພຸ ໃຈກາງເມືອງຫຼວງເນາະ. ເຂດນີ້ເປັນ ຄົນລຸ້ນເກົ່າໜ້າຈະຮູ້ເນາະ ປະຫວັດຂອບເຂດນີ້ເນາະ. ແຕ່ວ່າຈຸດບ່ອນນ້ຳພຸນີ້ ລະຫວ່າງປີກາຍ 2-3 ປີຫຼັງນີ້ ຈະເປັນເຂດຮ້ານອາຫານຂອງສ່ວນບຸກຄົນ. ແຕ່ວ່າຕອນນີ້ເພິ່ນມອບຄືນໃຫ້ທາງລັດແລ້ວເນາະ, ແຕ່ເພິ່ນເຮັດເປັນສວນສາທາລະນະ ເຮັດເປັນສວນນ້ຳພຸແບບນີ້ ໃຫ້ແກ່ນັກທ່ອງທ່ຽວ. ນັກທ່ອງທ່ຽວເພິ່ນກໍມາທ່ຽວ ມາຖ່າຍຮູບ ມາຫຍັງຫຼາຍ. ຈຸດນີ້ມັນເປັນຈຸດທ່ອງທ່ຽວແລນມາກຂອງໃຈກາງເມືອງຫຼວງລາວເຮົາທຸກຄົນ ເຂດນີ້ນະ ເຂດສວນນ້ຳພຸນີ້ນະ. ຫຼາຍທ່ານໜ້າຈະຮູ້ ຫຼາຍທ່ານໜ້າຈະເຄີຍມາເນາະ, ບາງທ່ານກໍຍັງບໍ່ເຄີຍມາ ເຫັນຄລິບຂອງເຮົາແລ້ວ ເອົາໄວ້ຫາໂອກາດແລ້ວກໍມາເນາະ. ອັນນີ້ເປັນບັນຍາກາດຍາມແລງຢູ່ໃນຂອບເຂດນີ້. ອັນນີ້ເພິ່ນປະກາດຂາຍບໍ່ນີ້? ປະກາດຂາຍຕຶກບໍ່? ຈຸດແລນມາກຢູ່ໃນຂອບເຂດນີ້ ບາງຄົນບາງທ່ານເພິ່ນກໍອາໄສຢູ່ຂອບເຂດນີ້ເນາະ FC ເຮົາເພິ່ນກໍມີຢູ່ ເພິ່ນເບິ່ງຢູ່ທາງຕ່າງປະເທດ ເພິ່ນກໍເມັ້ນມານີ້ ບ້ານເຮືອນອ້າຍຢູ່ເຂດນີ້ເຂດນີ້ເດີ ແມ່ນຫຍັງປະມານນີ້ໄປຫັ້ນນະ. ອັນນີ້ມັນກໍປ່ຽນແປງມາຫຼາຍແລ້ວເນາະທຸກຄົນເນາະ ບາງຄົນບາງທ່ານເພິ່ນກໍຈື່ຢູ່ ແມ່ນຫຍັງປະມານນີ້ນະ. ອັນນີ້ກໍຢູທູບເບີ ອັນນີ້ນະ ອັນນີ້ຢູທູບເບີຄົນເກົາຫຼີ ເຮົາໄດ້ຍິນເພິ່ນເວົ້າຢູ່. ນີ້ແຫຼະທຸກຄົນ ເພິ່ນມາເລາະມາທ່ຽວມາຣີວິວບ້ານເມືອງຂອງເຮົາ ກໍຖືວ່າເປັນສິ່ງທີ່ດີເດ້ເນາະ. ເພິ່ນມາຣີວິວຖ່າຍອອກໄປສູ່ສາຍຕາຂອງຜູ້ຄົນຕໍ່ຊາວໂລກ ເພິ່ນກໍ ໂອ້ ນີ້ເມືອງລາວເດ້ນີ້ ບັນຍາກາດດີ ເພິ່ນກໍຢາກມາສຳຜັດ. ອັນນີ້ເພິ່ນມາຖ່າຍແບບນີ້ຖືວ່າດີເດ້ທຸກຄົນ. ເພິ່ນມາຣີວິວແນະນຳນັກທ່ອງທ່ຽວເຂົ້າມາ ຈາກທີ່ຜູ້ບໍ່ເຄີຍມາເຫັນຄລິບຫຍັງຕ່າງໆ ຜ່ານສື່ສັງຄົມອອນລາຍນີ້ ແລ້ວເພິ່ນກໍຢາກມາທ່ຽວມາຊົມມາຫຍັງປະມານນີ້ນະ. ອັນນີ້ເປັນສິ່ງທີ່ດີ ເບິ່ງຜ່ານຢູທູບ ເບິ່ງຜ່ານຊ່ອງທາງຕ່າງໆເນາະ ເບິ່ງແລ້ວກໍຢາກມາທ່ຽວມາຊົມເບິ່ງເມືອງລາວເປັນຈັ່ງໃດຈັ່ງໃດຫັ້ນນະ ແມ່ນຫຍັງປະມານນີ້ໄປເນາະ. ທ່ຽວຊົມບັນຍາກາດຕົວເມືອງ ຊິມອາຫານ ສຳຜັດເບິ່ງວິຖີຊີວິດວັດທະນະທຳຂອງຄົນລາວ ເມືອງລາວ ແມ່ນຫຍັງປະມານນີ້ໄປກໍວ່າກັນໄປ. ຫຼາຍຄົນຫຼາຍທ່ານເພິ່ນກໍມາແລ້ວກໍບໍ່ຢາກກັບຄືນກໍມີ ມາເຮັດທຸລະກິດ ກິດຈະການຫາເງິນຫາຄຳຢູ່ບ້ານເຮົາເລີຍກໍມີ. ອັນນີ້ແຫຼະທຸກຄົນ ຄືສິ່ງທີ່ເພິ່ນມັກຮັກໃນເມືອງລາວເນາະ ເພິ່ນຈຶ່ງມາຢູ່. ຖ້າບໍ່ຮັກບໍ່ມັກກໍບໍ່ມາຢູ່ໄດ້ເນາະ. ນີ້ ອັນນີ້ເປັນຖະໜົນເສດຖາທິລາດ ຫຼາຍຈຸດຫຼາຍບ່ອນກຳລັງກຳແປງ ກຳລັງປັບປຸງແປງກໍ່ສ້າງຄືນໃໝ່ເນາະ ເຮັດໃຫ້ມັນດີກວ່າເກົ່າ ແມ່ນຫຍັງປະມານນີ້ ຫຼາຍຈຸດຫຼາຍບ່ອນຢູ່. ອັນນີ້ເປັນສວນນ້ຳພຸເນາະ ກິໂລແມັດທີ 0 ນະຄອນຫຼວງວຽງຈັນ. ມີໂຮງແຮມຢູ່ນີ້ນຳເນາະ ໂຮງແຮມໄທບໍໂຕນີ້ ຕຶກສີແດງນີ້ ເຮົາກໍບໍ່ຮູ້ເນາະ. ອ່ານພາສາອັງກິດບໍ່ໄດ້ທຸກຄົນເອີຍ ຮູ້ແຕ່ບາງໂຕເນາະ ຮູ້ທຳມະດາແບບນັ້ນໄປ. ອັນນີ້ນີ້ຖະໜົນ ເຂດຖະໜົນເສດຖາທິລາດ ເບື້ອງລົດລົງໄປຈະລົງໄປທາງຫໍຄຳເນາະ ສຳນັກງານປະເທດ ສຳນັກງານປະທານປະເທດ ບ່ອນເຮັດວຽກເຮັດງານຂອງປະມຸກລັດເນາະ. ເບື້ອງນີ້ນີ້ລົດມານີ້ມາແຕ່ທາງສະໜາມບິນສາກົນວັດໄຕ. ດຽວເຮົາເລາະເບິ່ງເສັ້ນນີ້ຂຶ້ນໄປເຂດນີ້ແຫຼະ ເບິ່ງຍາມຄ່ຳຄືນຢູ່ຈຸດນີ້ຈະເປັນຈັ່ງໃດ. ເຮົາຍ່າງແບບສຳຜັດ ຄືວ່າທ່ານຜູ້ຊົມມາເລາະເບິ່ງເລາະຊົມເອງນີ້ນາ ສຳຜັດວິຖີຊີວິດຍາມແລງນະຄອນຫຼວງວຽງຈັນໃນປີ 2025 ເນາະ. ຫຼາຍຈຸດຫຼາຍບ່ອນຍັງກຳລັງປັບປຸງ ສ້ອມແປງຢູ່ທຸກຄົນເອີຍ. ຖ້າທ່ານໃດຢາກມາທ່ຽວມາຊົມ ມາໄດ້ເນາະ. ອັນນີ້ເປັນບັນຍາກາດທີ່ເພິ່ນກຳລັງປັບປຸງຢູ່. ຕົ້ນໄມ້ໃບຫຍ້າຫຍັງຕ່າງໆ ຢູ່ຂອບເຂດນີ້ແມ່ນເພິ່ນຕັດ ເພິ່ນສ້ອມ ເພິ່ນແປງ ປັບປຸງຄືນໃໝ່ໝົດທຸກຄົນເອີຍ. ອີກບໍ່ດົນກະຈະໄດ້ສຳຜັດວິຖີ ສິ່ງທີ່ມັນງາມກວ່າເກົ່າເນາະ. ເພິ່ນກຳລັງສ້າງ ກຳລັງປັບປຸງສະຖານທີ່ທ່ອງທ່ຽວຕ່າງໆ ຢູ່ໃນຂອບເຂດນະຄອນຫຼວງວຽງຈັນນີ້ ແກ້ໄຂຫຼາຍຈຸດຫຼາຍບ່ອນຢູ່. ຖະໜົນຫົນທາງ ເຮັດໃໝ່ ແປງໃໝ່ ປັບປຸງໃຫ້ມັນເປັນຄວາມທັນສະໄໝຂຶ້ນມາອີກເນາະ ໃຫ້ມັນທັນແບບໃນຍຸກປັດຈຸບັນວ່າຊັ້ນຊະ. ເສັ້ນທາງເສັ້ນນີ້ມັນກະຫຼາຍປີລະ. ເພິ່ນກະປັບປຸງແປງແບບນີ້ແຫຼະ ເພາະວ່ານັກທ່ອງທ່ຽວເພິ່ນມາຍ່າງມາເລາະຢູ່ໃນຂອບເຂດໃຈກາງເມືອງນີ້ ຈະມາເຂດນີ້ເປັນສ່ວນຫຼາຍ. ຕົ້ນໄມ້ນີ້ເພິ່ນກະຕັດປັບປຸງໃຫ້ມັນປົງຫຍ້າປົງຫຍັງໃໝ່ຄືນ. ນີ້ລົດຕຸກໆສາມລໍ້ ອັນນີ້ຢູ່ນີ້ຍັງມີຢູ່ເນາະ ຍັງມີຢູ່ເດ້ ແຕ່ສະໄໝນີ້ເລີຍວ່າມີແຕ່ລົດໄວລຸ້ນໃໝ່ແລ້ວ ຍັງມີຢູ່ຕຸກໆຈຳໂບ້ສາມລໍ້ນະ. ອັນນີ້ເຮົາເບິ່ງມັນກະຍ້ອນຮອຍອະດີດເນາະ. ສ່ວນຫຼາຍບາງຄົນບາງທ່ານນີ້ ໂອ້ ເຫັນລົດໃໝ່ ລົດລຸ້ນໃໝ່ມາແລ້ວ ເປັນຍຸກໃໝ່ ມັນກະພັດທະນາໄປແບບນັ້ນ ແຕ່ເຫັນລົດລຸ້ນເກົ່າ ມັນກະຍ້ອນຍຸກຄວາມຄິດຄວາມນັ້ນໄປ ຄິດເຖິງຄວາມຫຼັງໄປ ມັນຫຍັງປະມານນີ້ເນາະ. ປັດຈຸບັນນີ້ລົດໄຟຟ້າ ລົດ EV ນີ້ ໂອ້ ເຂົ້າມາຫຼາຍ ລົດຍຸກໃໝ່ເນາະ. ອັນນີ້ມັນກະໄປຕາມຍຸກຕາມສະໄໝມັນ ບໍ່ວ່າກັນເນາະທຸກຄົນ. ເພິ່ນປູເບຕົງເນາະ ທາງຖະໜົນ ຄືລົດສັນຈອນຢູ່ທາງໜ້າເຮົານີ້ແຫຼະ. ອັນນີ້ເປັນຖະໜົນເສດຖາທິລາດ ເພິ່ນປູເບຕົງຄືນໃໝ່ໝົດລະ. ນີ້ຮ້ານອາຫານແຄມ ທາງແບບນີ້ ຈຸດນັ່ງຊົມກິນອາຫານລາວໆເນາະ ຊິວໆໄປ. ຮ້ານອາຫານຢູ່ເຂດນີ້ ຮ້ານລຽນຮ້ານເນາະ ສະຖານທີ່ບັນເທີງ ແມ່ນຫຍັງຕ່າງໆນີ້ ມີຢູ່ເຂດນີ້ເນາະ ຮ້ານນັ່ງກິນດື່ມ ເຮຮາສັງສັນ ແມ່ນຫຍັງຕ່າງໆ. ແຄມທາງນີ້ເພິ່ນກຳລັງປັບປຸງຢູ່ ອັນນີ້ກໍໄດ້ ຫຼາຍຈຸດຫຼາຍບ່ອນ ນີ້ໂຮງແຮມສູງໃຈກາງເມືອງກໍມີ ສະຖານທີ່ດິນເປົ່າວ່າງແບບນີ້ກໍມີ ປະກາດຂາຍກໍມີ. ປະມານນີ້ໄປທຸກຄົນເອີຍ ບ້ານເຮົາເມືອງເຮົາ. ອີກບໍ່ດົນສາຍໄຟຢູ່ຂ້າງທາງນີ້ກໍຈະບໍ່ມີລະ ເຂດນີ້ເພິ່ນຈະເອົາລົງດິນໝົດເນາະ. ຖ້າທາງເສັ້ນນີ້ແລ້ວໜ້າຈະບໍ່ເຫັນລະເດ້ ເສັ້ນສາຍໄຟຫັ້ນ ເພິ່ນໜ້າຈະເດີນສາຍລົງດິນລະ. ຕຶກໂຮງແຮມລະດັບດີເລີຍແຫຼະ ອັນນີ້ນະ ຫ້າດາວເລີຍແຫຼະ. ຮ້ານອາຫອກອາຫານ. ອັນນີ້ເປັນບັນຍາກາດໃຈກາງເມືອງຫຼວງເຮົາ ລາວເຮົາໃນປັດຈຸບັນທຸກຄົນເນາະ. ນີ້ທາງຍ່າງນີ້ເພິ່ນກໍປູກະໂຫຼແບບນີ້ງາມເລີຍ. ຖືວ່າເໝາະກັບຍຸກປັດຈຸບັນລະ ເພິ່ນເຮັດນີ້. ຖ້າເພິ່ນເຮັດແລ້ວມາຈະງາມກ່ອນເກົ່າທຸກຄົນ ເຂດນີ້. ລໍມາເລາະທ່ຽວເລາະຊົມບັນຍາກາດເນາະ ສຳຜັດວິຖີຊີວິດຂອງຊາວວຽງຈັນ ຊາວລາວເຮົາ ເມືອງລາວເຮົາໄດ້. ອັນນີ້ເຮົາໃນນາມຄົນລາວນີ້ຍິນດີຕ້ອນຮັບນັກທ່ອງທ່ຽວທຸກໆປະເທດໃນທົ່ວໂລກເນາະ ທີ່ເຂົ້າມາທ່ຽວບ້ານເຮົາ ເມືອງເຮົາ ເມືອງລາວເຮົາ. ນີ້ກະໂຫຼນີ້ເພິ່ນກໍຍັງແປງຍັງຕິດຢູ່ຂອບເຂດນີ້ ດິນກອງດິນກອງຊາຍນີ້ຍັງກຳລັງປັບປຸງ. ເພິ່ນກໍເລັ່ງຕີນເລັ່ງມືຢູ່ ເພິ່ນກໍຈະໃຫ້ມັນແລ້ວໄວໆຫັ້ນແຫຼະ. ຢ່າລືມເນາະທຸກຄົນເອີຍ ບ້ານເຮົາເມືອງເຮົາ ໄປຢູ່ໃສກໍຢ່າລືມ. ບໍ່ວ່າອອກໄປບ້ານເຮົາເມືອງເຮົາຫຼາຍຟ້າມາປີແລ້ວກໍຕາມ ບ້ານເຮົາກໍຄືບ້ານເຮົາ. ອັນນີ້ເປັນສິ່ງທີ່ດີ. ຄົນລາວຢູ່ທຸກແຈ ທົ່ວທຸກມຸມໂລກເນາະ ເຮົາຄືຄົນລາວ ຮັກແຜ່ນດິນລາວ ຮັກບ້ານເກີດເມືອງນອນ. ອັນນີ້ແຫຼະເປັນສິ່ງທີ່ດີ. ຄົນລາວຮັກແພງສາມັກຄີ ເອື້ອເຟື້ອເຜື່ອແຜ່ເນາະ. ອັນນີ້ຕົ້ນໄມ້ນີ້ອີກປະມານ 2-3 ປີພຸ້ນແຫຼະ ຈຶ່ງຈະສົມບູນນະທຸກຄົນເອີຍ. ມັນຈຶ່ງຈະແຕກງ່າອອກມາຫຼາຍ. ແຕ່ມັນສູງຫຼາຍມັນກໍບໍ່ດີທຸກຄົນ ຄືເຮົາເຫັນເນາະ ຝົນຕົກຟ້າລົມມາ ລົມທັບທາງ ທັບລົດທັບຫຍັງໄປ. ມັນຫຼາຍປີລະ ຕົ້ນໄມ້ຢູ່ຂອບເຂດນີ້ນະ ເພິ່ນຕັດເພິ່ນລົງຫັ້ນແບບສ່ຳນັ້ນ ກໍຖືວ່າເປັນສິ່ງທີ່ດີ. ຖ້າຕັດຮື້ຖອນເອົາເລີຍ ມັນຈະບໍ່ເປັນອີກ ບໍ່ງາມອີກແບບໜຶ່ງເນາະ. ມັນຈະບໍ່ມີສີຂຽວ. ເພິ່ນຈົ່ງໄວ້ສ່ຳນີ້ ມັນຕ່ຳ ມັນປົ່ງອອກມາສ່ຳນີ້ ພໍດີເປັນຝຸ່ມດີຢູ່ເລີຍ. ຖ້າວ່າຖອນເອົາເລີຍໃຫ້ມັນຈະ ໂອ້ ເປັນໂຄລນໜຶ່ງແຫຼະ. ແຕ່ວ່າມັນບໍ່ຕາຍເນາະ ທາງວິຊາການເພິ່ນກໍສຶກສາແລ້ວ. ເພິ່ນກໍໄດ້ອອກມາອະທິບາຍຕໍ່ສັງຄົມ ຜ່ານສື່ສັງຄົມອອນລາຍ ຜ່ານເພຈຂ່າວເພຈຫຍັງເນາະ ວ່າເພິ່ນຮັບປະກັນວ່າຕົ້ນໄມ້ມັນຈະບໍ່ຕາຍ ເພິ່ນມີການບົວລະບັດມັນຢູ່ ມັນຫຍັງປະມານນີ້ຫັ້ນແຫຼະ. ອັນນີ້ທາງຍ່າງແຄມທາງນີ້ຍັງບໍ່ແລ້ວທຸກຄົນເອີຍ ເຮົາກໍຕ້ອງໄດ້ຄ່ອຍແອບໆໄປແບບນີ້ແຫຼະ. ແຕ່ຕ້ອງລະມັດລະວັງຍ່າງໄປມາເນາະ ທາງກໍຍັງບໍ່ດີ ລົດກໍເຂົ້າມາ. ສະນັ້ນແລ້ວຜູ້ໃດມາທ່ຽວໃນຊ່ວງນີ້ກໍຕ້ອງໄດ້ລະມັດລະວັງເນາະ. ເຮົາຍັງເຂົ້າໄປເຂດທີ່ເພິ່ນກໍ່ສ້າງຢູ່ ເພິ່ນກໍຈະເຮັດໃຫ້ມັນແລ້ວໄວຄືເຮົາເວົ້າຫັ້ນແຫຼະ. ອີກບໍ່ດົນກໍຈະໄດ້ນຳໃຊ້ທາງດີແລ້ວ. ຖ້າບໍ່ເຮັດບໍ່ສ້າງກໍຄືເຮົາວ່າ ມັນບໍ່ໄປທັນຄວາມຈະເລີນຫັ້ນນະ. ອັນນີ້ເພິ່ນເຮັດຂຶ້ນມາສ່ຳນີ້ ຖ້າເພິ່ນເຮັດແລ້ວນີ້ກໍໝາຍບົ່ງບອກເຖິງຄວາມຈະເລີນການພັດທະນາໄປອີກໃນຂັ້ນໜຶ່ງນະ. ລຸ້ນເຮົາເນາະ ລຸ້ນເຮົາໄດ້ເຫັນແບບນີ້ ແຕ່ລຸ້ນລູກລຸ້ນຫຼານເຮົາມາຕໍ່ມາ ເພິ່ນກໍຈະມາປັບປຸງໄປອີກ ດີກວ່ານີ້ໄປອີກໃນທາງໜ້າເນາະ. ແຕ່ລຸ້ນເຮົາໄດ້ເຫັນສ່ຳນີ້ ລຸ້ນລູກລຸ້ນຫຼານໄປເຫັນສ່ຳນີ້ຍັງບໍ່ດີ ເພິ່ນຍຸກໃໝ່ມາອີກ ປັບປຸງໄປອີກເນາະ ຍົກລະດັບໄປຕາມຍຸກຕາມສະໄໝທຸກຄົນ. ການພັດທະນາແມ່ນຫຍັງຕ່າງໆ ຈະບໍ່ໄດ້ຢູ່ບ່ອນເກົ່າເນາະ ເທັກໂນໂລຢີພັດທະນາລ້ຳໜ້າໄປເລື້ອຍໆ. ຍຸກເຮົາພັດທະນາສ່ຳນີ້ ລຸ້ນລູກລຸ້ນຫຼານມາພັດທະນາໄປອີກ ແມ່ນຫຍັງປະມານນີ້ຫັ້ນນະ. ມັນບໍ່ມີທີ່ສິ້ນສຸດເນາະ ກ້າວສູ່ສິ່ງທີ່ດີເປັນທັດເປັນທັດ ທັດໆຂຶ້ນໄປເລື້ອຍໆ. ຄືລຸ້ນເກົ່າ ລຸ້ນພໍ່ລຸ້ນແມ່ເຮົາກໍສ່ຳໜຶ່ງອີກແບບໜຶ່ງ ລຸ້ນເຮົາມາກໍອີກແບບໜຶ່ງ ໄປມາເປັນທ່ານເປັນທ່ານໄປແບບນີ້. ລຸ້ນລູກລຸ້ນຫຼານໄປກໍສືບທອດໄປອີກແບບໜຶ່ງ ແບບປັບປຸງໃຫ້ມັນດີຂຶ້ນໄປເລື້ອຍໆເນາະ. ອັນນີ້ແຫຼະທຸກຄົນ ການສ້າງສາພັດທະນາ ມັນບໍ່ມີທີ່ຢຸດນິ່ງ ກ້າວຕໍ່ໄປເລື້ອຍໆ ກ້າວໄປສູ່ສິ່ງທີ່ດີເລື້ອຍໆ. ອະດີດກໍຄືບົດຮຽນທີ່ຈະພັດທະນາໃນຕໍ່ໜ້າເນາະທຸກຄົນ. ຂ ວາມຫຼັງຄືບົດຮຽນ, ອະດີດຜ່ານມາຄືບົດຮຽນ, ເປັນຄູເນາະ, ອະດີດຄືຄູ. ທາງໜ້າເອົາໄປໝູນໃຊ້ໃນທາງໜ້າ, ອັນໃດຜິດ ອັນໃດຫຍັງກໍປັບປຸງປ່ຽນໄປແບບນັ້ນແຫຼະທຸກຄົນ. ໃນການດຳລົງຊີວິດເນາະ, ການພັດທະນາມັນຫຍັງຕ່າງໆຄືກັນ. ອັນນີ້ແມ່ນເຮົາມາໂອ້ມາລົມເກັບພາບບັນຍາກາດມາເປັນປະມານນີ້ເດ້. ບັນຍາກາດໃນຍາມຄ່ຳຄືນນະ, ນີ້ຕົ້ນໄມ້ໃບຫຍ້ານີ້ເພິ່ນຕັດອອກ ແລ້ວກໍເຫັນຕຶກແປວັດວາອາຮາມເນາະ ຫຼາຍແບບນີ້. ຖ້າມັນປົ່ງມານີ້ ໂອ້ ຂຽວງາມອຸ້ມທຸ່ມເລີຍ ເປັນຝຸ່ມເປັນຫຍັງອອກມາເນາະ. ຖ້າຝົນຕົກພໍດີ ຍາມນີ້ຝົນຕົກ ລະດູຝົນເດ້ ເພິ່ນຕັດອັນນີ້ ຝົນຕົກລົງມາກໍງ່າປົ່ງ ໃບປົ່ງອອກມາ ແຕະງ່າອອກມາ ງາມໄປອີກ. ຄືຢູ່ຖະໜົນລ້ານຊ້າງ ເຫັນບໍ່ທຸກຄົນ? ສອງຂ້າງທາງຫັ້ນ ແຕ່ກ່ອນກໍມີຕົ້ນໄມ້ໃຫຍ່ໆແບບດຽວນີ້ແຫຼະ ແຕ່ເພິ່ນຕັດ ແລ້ວກໍບາດມັນປົ່ງມາກໍງາມເປັນແບບນັ້ນເນາະ. ຖ້າທ່ານໃດຍັງບໍ່ເຫັນ ສາມາດເບິ່ງຕົ້ນໄມ້ແບບນີ້ຢູ່ຂ້າງຖະໜົນລ້ານຊ້າງຫັ້ນ ສອງຂ້າງຫັ້ນ ແບບດຽວນີ້ແຫຼະທຸກຄົນ. ເພິ່ນກໍຕັດອອກແບບດຽວນີ້ເນາະ ແລ້ວບາດນີ້ມັນປົ່ງມາງາມຈຸດນັ້ນບາດນີ້. ມັນບໍ່ໄດ້ສູງຫຼາຍ ແລ້ວກໍບໍ່ມີຄວາມສ່ຽງອີກຕໍ່ຜູ້ທີ່ຢູ່ໃກ້ຕົ້ນໄມ້ອີກ. ແຕ່ກ່ອນມັນສູງ ຟ້າລົມມາແຮງ ຢ້ານມັນໂຄ່ນ ມັນລົ້ມ ມັນຫຍັງເນາະ ເພາະວ່າອາຍຸມັນຫຼາຍປີແລ້ວເດ້ຕົ້ນໄມ້ນີ້. ບາງເທື່ອຮາກມັນໂດະ ມັນເນົ່າ ມັນຫຍັງຕ່າງໆ ກໍວ່າກັນໄປຫັ້ນນະ. ມັນສູງຫຼາຍ ມັນລົ້ມລົງມາ ມັນກໍ ຜູ້ນັ້ນມັນກໍອັນນັ້ນໜ້ອຍໜຶ່ງ ມັນໄດ້ຮັບຜົນກະທົບເນາະ ລົດລາງພາຫະນະບໍ ຜູ້ຄົນຍ່າງໄປມາບໍ ແມ່ນຫຍັງປະມານນີ້ຫັ້ນນະ. ແຕ່ເພິ່ນຕັດລົງຕ່ຳແບບນີ້ ມັນບໍ່ລົ້ມງ່າຍ ມັນຕ່ຳລະເດ້ ລະຮາກມັນ ນ້ຳໜັກມັນ ມັນກະສົມມາພາຄວນ ມັນປົ່ງໃໝ່ອອກມາກໍງາມອີກ ແມ່ນຫຍັງປະມານນີ້ໄປເນາະ. ຕົ້ນໄມ້ມັນຢູ່ຫຼາຍປີແລ້ວ ມັນກໍໂດະ ມັນກໍຫຍັງໄປຕາມການເວລາຫັ້ນແຫຼະ. ອັນນີ້ເຂດວັດອົງຕື້ ວັດອິນແປງເນາະ. ໂອ້ ປີຕໍ່ມານີ້ ເພິ່ນມາຫຼິ້ນແຫ່ຂະບວນນັ້ນ ແຫ່ວໍແຫ່ຫຍັງ ຫຼິ້ນບຸນປີໃໝ່ມ່ວນແຫຼະ ປີ 2026 ນະ 2025 2026 ເນາະ. ນີ້ກະເດືອນ 7 ແລ້ວ ເດືອນ 4 ພຸ້ນກະແມ່ນເນາະ ເດືອນ 4 ວັນທີ 15 ໄປກະແມ່ນລະ ງານບຸນປີໃໝ່ລາວ. ລໍມາຕິດຕາມເບິ່ງຢູ່ຂອບເຂດນີ້ອີກ ມ່ວນຊື່ນຄຶກຄື້ນແນ່ນອນເນາະ. ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພິ່ນກໍເຂົ້າມາແຫ່ມາຍ່າງຫຼິ້ນຫຼາຍ ຄິດເຫັນນຳ. ຄືປີນີ້ຫຼິ້ນຢູ່ຖະໜົນສາມແສນໄທຫັ້ນເນາະ ເຕັມຈົນແໜ້ນທຸກຄົນ ຜູ້ຄົນຈົນແໜ້ນເນາະ ໄປໆມາໆຢູ່ຖະໜົນສາມແສນໄທຮະ. ນີ້ແຫຼະທຸກຄົນເອີຍ ຄົນຍຸກໃໝ່ ໃສ່ໃຈຄວາມຈະເລີນ ແມ່ນຫຍັງປະມານນີ້ໄປ ພັດທະນາໄປໜ້າເລື້ອຍໆ. ອັນນີ້ເຮົາຈະເຂົ້າໄປເຂດຕະຫຼາດສີຫອມອີກບາດນີ້ ເຂດຖະໜົນຄົນຍ່າງ ເຂດຕະຫຼາດສີຫອມນະ ຈຸດແລນມາກ ຈຸດທ່ອງທ່ຽວຂອງຊາວນະຄອນຫຼວງວຽງຈັນ ແລະກະນັກທ່ອງທ່ຽວທຸກທົ່ວໜ້າເນາະ ທີ່ເພິ່ນມາຢ້ຽມຢາມນະຄອນຫຼວງວຽງຈັນເຮົາ. ຄົນໄທມັກມາ ເພິ່ນຈະມາເຂດນີ້ແຫຼະ ຄົນໄທຄົນຫຍັງຄືກັນເນາະ ມາຂອບເຂດເມືອງຈັນທະບູລີ ເຂດນີ້ນີ້ຫຼາຍເລີຍ. ຫຼາຍທ່ານຫຼາຍຄົນເບິ່ງຄລິບແລ້ວກໍໜ້າຈະຈື່ ໂອ້ ຂ້ອຍເຄີຍມາຂອບເຂດນີ້ແຫຼະ ມາທ່ອງທ່ຽວ. ບາງທ່ານບາງຄົນກໍ ຂ້ອຍອາໄສຢູ່ຂອບເຂດນີ້ແຫຼະ ກໍວ່າກັນໄປເນາະ. ຖ້າທ່ານໃດເຫັນແລ້ວ ໝູ່ຄູ່ໝູ່ເພື່ອນຍັງບໍ່ເຫັນ ສາມາດພິມສະບາຍດີ ຫຼືວ່າຕ່າງໆນານາລົງໃຕ້ຄລິບນີ້ເນາະ ມີຄຳຄິດເຫັນແນວໃດ ຫຼືວ່າແຊເຂົ້າວິດີໂອຂອງເຮົາໃຫ້ໝູ່ໃຫ້ຄູ່ຮັກແພງເບິ່ງ. ອັນນີ້ກໍ ເຮົາກໍຂອບໃຈທີ່ແບ່ງປັນວິດີໂອຂອງເຮົາ ໃຫ້ຫຼາຍທ່ານຫຼາຍຄົນໄດ້ເບິ່ງສຳຜັດວິຖີຊີວິດຂອງຄົນເຮົາ ເມືອງລາວເຮົາໃນປັດຈຸບັນເນາະ. ທ້ອງຖິ່ນນັ້ນນີ້ທີ່ເຮົາໄປຖ່າຍທຳໄດ້ ເຮົາກໍຈະອັບເດດຖ່າຍມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ທຸກທ່ານສາມາດຊັບພອດການເດີນທາງໄດ້ເນາະ. ອັນນີ້ແຫຼະ ນີ້ເຂດນີ້ທຸກຄົນເອີຍ ໃກ້ຮອດລະ ສີ່ແຍກພອຍ ສີຫອມຫວາ ເອັມພອຍຫວາ ເຂົາເຈົ້າເອີ້ນຫຍັງຢູ່ນີ້. ຈຸດນີ້ແມ່ນຊຸມຊົນແລນມາກຍາມຄ່ຳຄືນໃນນະຄອນຫຼວງວຽງຈັນ ມັນມີແຕ່ຈຸດນີ້ແຫຼະ ຢູ່ໃນວຽງຈັນນະ ທີ່ຄຶກຄື້ນ. ຈຸດອື່ນກໍມີຄືກັນ ແຕ່ວ່າຈຸດນີ້ເປັນຫຼັກ. ມັນຫຼາຍກວ່າໝູ່ເຂດນີ້ ສີຫອມ ເຂດເມືອງຈັນທະບູລີນີ້. ເມືອງຈັນທະບູລີນີ້ເປັນເມືອງເອກຂອງນະຄອນຫຼວງວຽງຈັນແຫຼະ. ຂອບເຂດຕົວເມືອງນະຄອນຫຼວງວຽງຈັນນີ້ຈະມີຢູ່ສີ່ຕົວເມືອງເນາະ. ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງໄຊເສດຖາ, ສີ່ເມືອງນີ້ອ້ອມແອ້ມລັດສະໝີເມືອງຫຼວງຂອງລາວເຮົາ. ຖ້າເປັນນາຊາຍທອງບໍ ຫາດຊາຍຟອງບໍ ຫຼືວ່າແຂວງວຽງຈັນບໍນີ້ນະ ອັນນີ້ຈະຢູ່ອ້ອມທິດເນາະ. ຄືແຂວງວຽງຈັນນີ້ໜ້າຈະອອກທາງທິດຕາເວັນອອກຂອງນະຄອນຫຼວງວຽງຈັນ. ທິດຕາເວັນຕົກແມ່ນໄທເນາະ ຊຽງໃໝ່ຂອງໄທ ທິດຕາເວັນຕົກນະ. ທິດຕາເວັນອອກສຽງເໜືອ ສຽງເໜືອ ສຽງໃຕ້ ສີ່ທິດນະ. ອັນນີ້ນີ້ ເຂດນີ້ນີ້ ຄົນມາທ່ຽວມາຫຼິ້ນວຽງຈັນນີ້ ມາຊອກຊື້ຊີມາກຮອກອາຫານຢູ່ເຂດນີ້ແຫຼະ ຫຼາຍເລີຍ. ຄົນໄທຄົນຫຍັງຄືກັນ ທີ່ເພິ່ນມັກມາຫຼິ້ນວຽງຈັນ ເພິ່ນຈະມາເຂດນີ້ ຕົວທີ່ເຮົາຖ່າຍທຳຢູ່ເຂດນີ້ນີ້. ແຕ່ວ່າຖະໜົນຫົນທາງຕົວນີ້ເພິ່ນກຳລັງປັບແປງຢູ່ ຄືເຮົາເວົ້າຫັ້ນແຫຼະ. ຖ້າຖະໜົນຫົນທາງດີແລ້ວ ໄຟແສງສີເພິ່ນຈັດເຕັມແລ້ວ ໂອ້ ຄັກເນາະ ມາຍ່າງມາເລາະ. ເພິ່ນກໍໜ້າຈະຈັດລະບຽບຄືນໃຫ້ມັນດີ. ແຕ່ກ່ອນນີ້ມີຫາງສຽງໄດ໋ນີ້ ຮ້ານຢູ່ ຕອນນີ້ເພິ່ນເອົາໄປຍໍໄວ້ຢູ່ດຽວນີ້ໝົດແລ້ວ ຮ້ານ ບັນດາຮ້ານເນາະ. ແຕ່ກ່ອນຂາຍຢູ່ແຄມທາງນີ້ໝົດ. ແຕ່ກ່ອນມັນຂາຍຢູ່ແຄມທາງ ບັດນີ້ລົດສັນຈອນເຂົ້າມາກໍໄປຍາກ ບັດນີ້ ຍາກທັງຄົນແດ່ ທັງຫຍັງແດ່. ອັນນີ້ມັນມີຄວາມສ່ຽງຫຼາຍທຸກຄົນ ຕໍ່ອຸບັດຕິເຫດເນາະ. ບາງເທື່ອລົດ ບາງຄົນມັນເມົາມັນຫຍັງກໍມາ ກໍມີຫັ້ນນະ ຜ່ານເຂົ້າມາຄົນຈຸດຄົນຫຼາຍ. ອັນນີ້ເພິ່ນກໍບໍ່ໄດ້ປິດດອກ ໃຫ້ລົດຍ່າງຜ່ານໄປ ຜູ້ຄົນກໍຕ້ອງລະວັງ ຜູ້ຂັບຂີ່ຜ່ານມາກໍຕ້ອງລະວັງເນາະ. ໃຈເພິ່ນໃຈເຮົາ ເອື້ອເຟື້ອເຜື່ອແຜ່ເນາະ ຄ່ອຍໄປຄ່ອຍມາ. ອັນນີ້ເປັນສິ່ງສຳຄັນທຸກຄົນ ຈຸດຊຸມຊົນເດ້ເຂດນີ້ນະ. ບ້ານເຮືອນຢູ່ຂອບເຂດນີ້ກໍມີທັງສິ່ງທີ່ປັບປຸງສ້າງແປງຂຶ້ນໃໝ່ກໍມີ ບຳລຸງຮັກສາຕົວເກົ່າກໍມີ ຕົວເກົ່າເປີດມາໃໝ່ ຕົວເກົ່າເປີດມາດົນແລ້ວກໍມີ ເປີດໃໝ່ກໍມີ ປະປົນຢູ່ເນາະ. ເຂດນີ້ໂຮງແຮມບ້ານພັກກໍມີຫຼາຍຢູ່. ອັນນີ້ເຂດເມືອງຈັນທະບູລີ ເຮົາອອກມານີ້ເຈີໃສ່ຖະໜົນສາມແສນໄທ ນີ້ຈຸດເຂດນີ້ແຫຼະ ເຕັມສອງຂ້າງທາງນີ້ ບູດເບຍຊ່ວງສົງການ ບູດປີໃໝ່ລາວ. ຫຼາຍທ່ານໜ້າຈະເຄີຍມາເນາະ ໄວລຸ້ນ ໄວລຸ້ນແໜ້ນເລີຍທາງເສັ້ນນີ້ ແໜ້ນເລີຍ. ຫຼິ້ນແປງສະນ້ຳໄປຕາມຮີດຄອງຕາມປະເພນີລາວເຮົາເຄີຍສືບສານມາເນາະ ກໍຮັກສາສືບໄປ. ອັນນີ້ເປັນສິ່ງທີ່ດີ ຮີດຄອງປະເພນີວັດທະນະທຳບ້ານເຮົາເມືອງເຮົາ. ເຮົາລໍຂ້າມທາງແລ້ວຈະເຂົ້າໄປເຂດຕະຫຼາດກາງຄືນ ບ້ານອານຸເນາະ ເຂດບ້ານອານຸ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຊື້ແນວຢູ່ແນວກິນແລ້ວກໍຈະໄປຫ້ອງນອນລະ ພັກຜ່ອນລະ. ນີ້ເຮົາຂ້າມທາງມາເຂດນີ້ ລົງຊື່ໄປພຸ້ນແມ່ນໄປວັດໄຕເນາະ ແຕ່ເຮົາເຂົ້ານີ້ໄປເຂດເຂົາເຈົ້າຂາຍຂອງກິນສຸກຮະ. ຫຼາຍຜູ້ຄົນທີ່ມາຊື້ແນວຢູ່ແນວກິນໃນຂອບເຂດນີ້ນະທຸກຄົນ ຢູ່ເຂດທາງໜ້າເຮົານີ້ ຊອຍນີ້ສຸດ ທາງອ້ອມທາງຊອຍຢູ່ຂອບເຂດນີ້ ສ່ວນຫຼາຍຈະເປັນທາງລາດຢາງໝົດແລ້ວເນາະ ເປັນທາງດີໝົດແລ້ວ ເປັນທາງງາມແລ້ວຫັ້ນນະ. ບັນດາຫ້າງຮ້ານ ໂຮງແຮມ ບໍລິສັດຕ່າງໆ ຢູ່ຂອບເຂດນີ້ແມ່ນຫຼາຍເນາະ ບາງຈຸດບາງບ່ອນກໍກຳລັງສ້າງແບບນີ້ ມີຫຼາຍເລີຍ ຢູ່ບ້ານເຮົາໃນປັດຈຸບັນ ສັງເກດເຫັນຢ່າງຊັດເຈນເລີຍເນາະ ໃນທ້າຍປີ 2024 ຫາ 2025 ເນາະ ການສ້າງສາຢູ່ບ້ານເຮົາ ໂອ້ ແຂງດຽວຄຶກຄື້ນຫຼາຍ ບໍ່ວ່າຈະເປັນທັງນັກລົງທຶນພາຍໃນ ແລະກໍຕ່າງປະເທດເນາະ ທີ່ເພິ່ນເຂົ້າມາເຮັດທຳມາຄ້າຂາຍຢູ່ບ້ານເຮົາຫຼາຍ ນັບມື້ນັບຫຼາຍຂຶ້ນຫັ້ນແຫຼະ. ອັນນີ້ ໂອ້ ອັນນີ້ໄປໜ້ອຍໜຶ່ງກໍສອດໃສ່ເຂດອັນນັ້ນລະນີ້ ອັນນີ້ເຂດບ້ານອານຸເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂດທາງໜ້າກໍສອດໃສ່ເຂດເຂົາເຈົ້າຂາຍຂອງກິນລະ. ຜູ້ຄົນຄ້ານແຕ່ງຢູ່ຄົວກິນກໍມາຊື້ແນວນີ້ລະກໍແລ້ວ ຢູ່ໃນເມືອງມັນງ່າຍ. ຖ້າຢາກກິນແຊບຖືກນັ້ນປາກເຮົາແບບສົດຫຍັງໄປຫຍັງຕ່າງໆ ເຮັດກິນຢູ່ເຮືອນດີທີ່ສຸດທຸກຄົນ. ແຕ່ຜູ້ຄ້ານໜ້ອຍໜຶ່ງກໍອອກມາຊື້ແບບນີ້ກໍແລ້ວເນາະ. ເຮົາກິນຢູ່ເຮືອນ ເຮົາເນັ້ນຄວາມສະອາດເນາະ ໃນຫຼາຍຢ່າງ. ເຮົາເຮັດເອງກັບມື ອັນນີ້ສະອາດບໍ່ສະອາດ ເຮົາກໍຕ້ອງໄດ້ເຮັດແບບນັ້ນ ຮັກສາສຸຂະອະນາໄມ. ໂຮງແຮມ ບ້ານພັກ ອາພາດເມັນ ຢູ່ຂອບເຂດນີ້ຫຼາຍ. ນັກທ່ອງທ່ຽວມາພັກມາເຊົາຫຼາຍເນາະ ເພິ່ນເອົາເງິນບ້ານເພິ່ນມາ 100 ດອນລາຊີ້ນະ ຫຼືວ່າ 1,000 ບາດ ຫຼືວ່າ 1,000 ຢວນຊີ້ນະ ມາທຽບໃສ່ເງິນລາວເຮົາ ໂອ້ ໄດ້ຫຼາຍ ສ່ຳຊິຈ່າຍແຫຼະ. ອັດຕາເງິນບ້ານເຮົາຍັງເຟີ້ຢູ່ ເພິ່ນກໍຄືວ່າເຮົາເວົ້າຕົ້ນຄລິບຫັ້ນແຫຼະ ເປັນປະມານນັ້ນ. ນີ້ຮ້ານອາຫານ ຂາຍຂອງຢູ່ຂອງກິນສຸກໃນຂອບເຂດນີ້ນະ ເຕັມ ອາຫານລາວໆ ພື້ນບ້ານລາວເຮົານີ້ແຫຼະ ສ່ວນຫຼາຍນະ. ຜູ້ຄົນກໍມາແວ່ຊື້ນີ້ ໄປຢູ່ໄປກິນ ຢູ່ຢ້າວຢູ່ເຮືອນແລ້ວກໍແລ້ວ. ຄ້ານແຕ່ງຢູ່ຄົວກິນເດ້ ແວ່ຊື້ແຄມທາງນີ້ ລາບ ແກງ ເຂົ້າ ຫຍັງຕ່າງໆ ມີເນາະ ຄົບ. ນີ້ ຜູ້ເພິ່ນມາຊື້ກັນຫຼາຍຢູ່ ອາຫານການກິນ. ເອົ້າ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ພົບກັນໃໝ່ທຸກຄົນ ສະບາຍດີ.